ຖ້າລູກສະຫຼາດທາງດ້ານ IQ ໝາຍຄວາມວ່າສະຕິປັນຍາເປັນເລີດ ກັບຄວາມສະຫຼາດທາງດ້ານອາລົມ ຄືການປັບຕົວເຂົ້າກັບສັງຄົມ, ໃນມຸມຂອງເຈົ້າ ເຈົ້າຄິດວ່າລູກເຮົານີ້ນະ ຄວນເອົາຕົວໃດເປັນຕົວຕັ້ງ? ຜູ້ປົກຄອງຜູ້ໃດທີ່ກຳລັງລ້ຽງລູກ ແລ້ວລູກມີພັດທະນາການຊ້າ, ລູກບໍ່ເວົ້າ ຫຼື ຢາກໃຫ້ລູກມີ IQ ສູງ, ມີ EQ ສູງ ແລະ ຖ້າຫາກຜູ້ປົກຄອງຜູ້ໃດທີ່ມີລູກເປັນໄວໜຸ່ມ ແລະ ລູກບໍ່ໄດ້ດັ່ງໃຈ, ລູກຄິດແນວໜຶ່ງ, ຜູ້ປົກຄອງຄິດແນວໜຶ່ງ, ເຮັດໃຫ້ການສື່ສານລະຫວ່າງພໍ່ແມ່ລູກບໍ່ເຂົ້າກັນ. ໃນວິດີໂອຕໍ່ໄປນີ້ ພວກເຮົາຈະໄດ້ແລກປ່ຽນບົດຮຽນກັບ ດຣ. ອາລັນ ຄຸນນະເສນ ທີ່ເພິ່ນຮຽນຈົບປະລິນຍາໂທທາງດ້ານການແພດ ແລະ ເພິ່ນຍັງຮຽນຈົບທາງດ້ານຈິດຕະວິທະຍາພັດທະນາການເດັກ ແລ້ວກໍໄວໜຸ່ມ. ສະນັ້ນ ຫຼັກໆແລ້ວແມ່ນໃນປະເທດລາວນີ້ແມ່ນເພິ່ນໄດ້ລົງເລິກເລື່ອງເດັກພິເສດ, ພັດທະນາການເດັກ, ການເຂົ້າໃຈໄວໜຸ່ມ, ເຊື່ອມໂຍງລະຫວ່າງໄວໜຸ່ມກັບຜູ້ປົກຄອງເຂົ້າຫາກັນ. ແລະ ມື້ນີ້ພວກເຮົາຊິມາລົມກັນກັບເພິ່ນ. ດຽວນີ້ຫັ້ນນະ ຜູ້ປົກຄອງໃຜກໍຢາກໃຫ້ລູກນີ້ນະ ເປັນຄົນສະຫຼາດ. ຖ້າລູກສະຫຼາດທາງດ້ານ IQ ໝາຍຄວາມວ່າສະຕິປັນຍາເປັນເລີດ ກັບຄວາມສະຫຼາດທາງດ້ານອາລົມ ຄືການປັບຕົວເຂົ້າກັບສັງຄົມ, ໃນມຸມຂອງເຈົ້າ ເຈົ້າຄິດວ່າລູກເຮົານີ້ນະ ຄວນເອົາຕົວໃດເປັນຕົວຕັ້ງ? IQ ຫຼື EQ ອັນໃດສຳຄັນທີ່ສຸດສຳລັບການລ້ຽງລູກ ຫຼືວ່າການໃຊ້ຊີວິດ? ບໍ່ວ່າຊິເປັນທັງເດັກ ແລະ ຜູ້ໃຫຍ່. ເຮົາຮູ້ກັນວ່າຄຳວ່າ IQ ມັນຄືຄວາມສະຫຼາດທາງດ້ານວິຊາການເນາະ, ການບວກລົບ, ການອ່ານ, ການຂຽນ. ແມ່ນ. ແຕ່ວ່າ EQ ຄືຄວາມສະຫຼາດທາງດ້ານອາລົມ. ແມ່ນ. ແຕ່ຖ້າວ່າໃນເບື້ອງຂອງການລ້ຽງລູກ, ສິ່ງທີ່ເຫັນມາ ຫຼືວ່າສິ່ງທີ່ໄດ້ຍິນມາ, ໄດ້ຮຽນມາ, ຄວາມສະຫຼາດທາງອາລົມແມ່ນສິ່ງທີ່ຈຳເປັນທີ່ສຸດ. ຈຳເປັນທີ່ສຸດ. ຈຳເປັນທີ່ສຸດສຳລັບພໍ່ແມ່ທີ່ຈະໃຊ້ໃນການລ້ຽງລູກ. ເພາະວ່າຫຍັງ? ເພາະວ່າການລ້ຽງມະນຸດຄົນໜຶ່ງ ເຮົາບໍ່ໄດ້ໄປລ້ຽງພຽງແຕ່ວ່າຢາກໃຫ້ເຂົາບວກລົບຄູນຫານເປັນ, ແຕ່ເຮົາກຳລັງໃສ່ສິ່ງຕ່າງໆລົງໄປໃນຈິດໃຈຂອງເດັກຄົນໜຶ່ງ ເພື່ອໃຫ້ເຂົາເຕີບໃຫຍ່ຂຶ້ນມາເປັນມະນຸດ, ເປັນຜູ້ໃຫຍ່ທີ່ມີສັກກະຍະພາບໃນການເບິ່ງແຍງຕົວເອງໄດ້. ຄຳວ່າເກັ່ງ, ດີ, ມີຄວາມສຸກ ຄືສິ່ງເຫຼົ່ານີ້ແມ່ນພໍ່ແມ່ທຸກຄົນຢາກເຫັນໃນຕົວຂອງລູກ. ແຕ່ມັນຈະເກີດຂຶ້ນໄດ້ກໍຕໍ່ເມື່ອຕອນທີ່ເຮົາລ້ຽງ, ເຮົາກັບມາເບິ່ງວ່າເຮົາໃສ່ຫຍັງລົງໄປ. ອາລົມຄວາມຮູ້ສຶກຂອງຜູ້ທີ່ລ້ຽງດູມີຜົນຕໍ່ພັດທະນາການຂອງເດັກທີ່ສຸດ. ສະແດງວ່າລູກຈະສະຫຼາດທາງດ້ານອາລົມ ມັນກໍຂຶ້ນກັບວ່າຜູ້ປົກຄອງຫັ້ນນະ ໃຫ້ອາລົມລູກແບບໃດ. ແມ່ນ. ຜູ້ປົກຄອງຖ່າຍທອດຫຍັງໄປ, ໃສ່ຫຍັງເຂົ້າໄປຕັ້ງແຕ່ຢູ່ໃນທ້ອງ, ບໍ່ສະເພາະຕັ້ງແຕ່ຕອນເກີດມາແລ້ວ. ໃສ່ຫຍັງເຂົ້າໄປ ໝາຍເຖິງວ່າຟັງຫຍັງ, ອາລົມເປັນແບບໃດ? ອາລົມຄວາມຮູ້ສຶກຂອງຜູ້ເປັນແມ່ເປັນແນວໃດ ໃນຕອນທີ່ຖືພາ, ສິ່ງທີ່ແມ່ບອກກັບຕົວເອງ, ຄຳເວົ້າ ແລະ ການກະທຳຂອງແມ່ໃນແຕ່ລະວັນ, ສິ່ງເຫຼົ່ານີ້ມີຜົນຕໍ່ຄວາມຮູ້ສຶກຂອງລູກທີ່ຢູ່ໃນທ້ອງທັງໝົດ. ໂອເຄ. ຄວາມສະຫຼາດທາງດ້ານອາລົມສຳຄັນກວ່າ. ສຳຄັນ. ເນາະ, ເພາະວ່າຖ້າຫາກວ່າເຂົາສະຫຼາດທາງດ້ານອາລົມແລ້ວ, ບໍ່ວ່າເຂົາໄປຢູ່ມຸມໃດ, ເຂົາສາມາດປັບຕົວເອງໃຫ້ເຂົ້າກັບສັງຄົມນັ້ນໄດ້, ເພາະວ່າເຂົາສະຫຼາດທາງດ້ານອາລົມ. ແມ່ນ. ບັດນີ້ໃນເວລາດຽວກັນກໍບໍ່ໄດ້ໝາຍຄວາມວ່າຄວາມສະຫຼາດທາງດ້ານ IQ ຫຼື ປັນຍາຊິບໍ່ສຳຄັນ, ມັນກໍສຳຄັນຄືກັນ. ແມ່ນ. ສຳຄັນຄືກັນ. ເພາະວ່າຊ່ວຍໃຫ້ເຂົາມີຄວາມຮູ້ວິຊາການ.